ໃນວັນທີ 24 ມິຖຸນາ 2026, ສູນສະຖິຕິແຫ່ງຊາດ ກະຊວງການເງິນ ໄດ້ຈັດກອງປະຊຸມປຶກສາຫາລືການເຕີບໂຕສີຂຽວຂອງ ສປປ ລາວ ປະຈຳປີ 2026 ພາຍໃຕ້ຫົວຂໍ້ ບັນຊີທຶນທຳມະຊາດເພື່ອການເຕີບໂຕແບບຍືນຍົງ ໂດຍການເປັນປະທານຮ່ວມຂອງທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ ແລະ ທ່ານນາງ ວຽງສະໄໝ ສິລິດທິລາດ ເຈົ້າໜ້າທີ່ອາວຸໂສ ຮັກສາການຫົວໜ້າຫ້ອງການທະນາຄານໂລກປະຈຳ ສປປ ລາວ, ມີຜູ້ຕາງໜ້າຈາກກົມກອງກ່ຽວຂ້ອງຂອງກະຊວງການເງິນ, ກະຊວງກະສິກຳ ແລະ ປ່າໄມ້, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງປ້ອງກັນຄວາມສະຫງົບ, ກະຊວງວັດທະນະທຳ ແລະ ການທ່ອງທ່ຽວ, ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຄູ່ຮ່ວມພັດທະນາ ແລະ ສະຖາບັນຄົ້ນຄວ້າເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ເພັດສະໝອນ ສອນ ໄດ້ເນັ້ນໜັກວ່າ ການວັດແທກຄວາມຮັ່ງມີທາງເສດຖະກິດຜ່ານຕົວເລກ GDP ພຽງຢ່າງດຽວແມ່ນບໍ່ພຽງພໍອີກຕໍ່ໄປ, ເພາະໄດ້ສະທ້ອນເຖິງການຫຼຸດລົງຂອງຊັບພະຍາກອນທຳມະຊາດ. ທຶນທຳມະຊາດເປັນຊັບພະຍາກອນພື້ນຖານທີ່ສຳຄັນຕໍ່ການພັດທະນາຂອງ ສປປ ລາວ. ການພັດທະນາບັນຊີທຶນທຳມະຊາດຈະຊ່ວຍໃຫ້ພາກລັດມີຂໍ້ມູນທີ່ຖືກຕ້ອງ ແລະ ຄົບຖ້ວນ ໃນການຕັດສິນໃຈດ້ານນະໂຍບາຍ, ການວາງແຜນການນຳໃຊ້ຊັບພະຍາກອນ ແລະ ການສ້າງຄຸນນະພາບລະຫວ່າງການເຕີບໂຕທາງເສດຖະກິດກັບການອະນຸລັກສິ່ງແວດລ້ອມ. ສະນັ້ນ, ກະຊວງການເງິນ, ໂດຍສະເພາະສູນສະຖິຕິແຫ່ງຊາດ, ຈຶ່ງໄດ້ຮ່ວມມືກັບຂະແໜງການກ່ຽວຂ້ອງ ແລະ ທະນາຄານໂລກ ສ້າງບັນຊີທຶນທຳມະຊາດຕາມມາດຕະຖານສາກົນ ເພື່ອເປັນເຄື່ອງມືໃນການວາງນະໂຍບາຍ ແລະ ເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ໄລຍະ 5 ປີ ຄັ້ງທີ 10 2026 ຫາ 2030. ຜົນສຳເລັດທີ່ພົ້ນເດັ່ນຈາກການສ້າງບັນຊີທຶນທຳມະຊາດທີ່ໄດ້ນຳມາສະເໜີໃນກອງປະຊຸມມີ ດ້ານຊັບພະຍາກອນປ່າໄມ້, ເນື້ອທີ່ປ່າໄມ້ຂອງ ສປປ ລາວ ຍັງກວມເອົາຫຼາຍກວ່າ 60% ຂອງເນື້ອທີ່ທົ່ວປະເທດ, ປ່າປ້ອງກັນມີປະມານ 8 ລ້ານເຮັກຕາ. ທີ່ສຳຄັນ, ປ່າໄມ້ລາວສາມາດກັກເກັບກາກບອນໄດ້ສູງເຖິງ 1.48 ຕື້ໂຕນ, ຂໍ້ມູນປີ 2022. ດ້ານຊັບພະຍາກອນນ້ຳ, ສປປ ລາວ ມີການນຳໃຊ້ນ້ຳຈາກທຳມະຊາດບໍ່ຕ່ຳກວ່າ 150,000 ລ້ານແມັດກ້ອນ, ໂດຍຂະແໜງໄຟຟ້ານ້ຳຕົກເປັນຜູ້ໃຊ້ຫຼັກ, ກວມເອົາ 90% ຂຶ້ນໄປ. ໂອກາດນີ້, ທ່ານປະທານກອງປະຊຸມຍັງໄດ້ຮຽກຮ້ອງໃຫ້ທຸກຂະແໜງການເພີ່ມທະວີຄວາມຮັບຜິດຊອບໃນການເກັບກຳ ແລະ ແລກປ່ຽນຂໍ້ມູນຢ່າງເປັນລະບົບ, ເພື່ອເຮັດໃຫ້ບັນຊີທຶນທຳມະຊາດມີຄວາມສົມບູນ ແລະ ເຊື່ອຖືໄດ້ໃນລະດັບສາກົນ, ພ້ອມທັງສະແດງຄວາມຂອບໃຈຕໍ່ທະນາຄານໂລກ ທີ່ໃຫ້ການສະໜັບສະໜູນທາງດ້ານທຶນຮອນ ແລະ ວິຊາການຕະຫຼອດມາ.